ສະຫວັດດີພີ່ນ້ອງປ້ອງປາຍເໝິດສູ່ຄູ່ທຸກຄົນເນາະ. ມື້ນີ້ບ່າວພອນຊິມາໂອ້ລົມ ແລ້ວກໍມາຄຸຍເນາະທຸກຄົນ ເລື່ອງເດັກນ້ອຍ ຫຼືວ່າໄວລຸ້ນເນາະ ຢູ່ຝັ່ງລາວເນາະ ພໍ່ແມ່ພີ່ນ້ອງ ຊຶ່ງກໍອາຍຸ 11 12 ປີ ຫາ 13 ປີ ສາມາດມີຄອບຄົວໄດ້ແລ້ວເນາະ ພໍ່ແມ່ພີ່ນ້ອງ. ຊຶ່ງກໍມີຊົນເຜົ່າໜຶ່ງເນາະ ຢູ່ປະເທດລາວເນາະ ອາຍຸ 12 ປີ ຫາ 13 ປີນີ້ ພໍ່ແມ່ນີ້ກໍເລີ່ມເຮັດກະຕ໊ອບເນາະທຸກຄົນ ສ້າງກະຕ໊ອບ ຫຼືວ່າຕູບນ້ອຍໆເນາະ ໃຫ້ລູກສາວນີ້ມານອນເນາະ ມານອນລໍຜູ້ບ່າວເນາະທຸກຄົນ. ຊຶ່ງຕອນກາງຄືນນີ້ ຜູ້ບ່າວນີ້ຊິມາລົມ ຫຼືວ່າມາຈີບ ມານັ່ງຄຸຍກັນເນາະ. ນີ້ແຫຼະພໍ່ແມ່ພີ່ນ້ອງ ແຕ່ບ່າວພອນກໍບໍ່ເຂົ້າໃຈວ່າເປັນຫຍັງເນາະ ອາຍຸ 12 13 ປີ ຄືວ່າສາມາດມີແຟນ ຫຼືວ່າມີຜົວ ຫຼືວ່າມີຄອບຄົວໄດ້ເນາະ ຊຶ່ງແຕກຕ່າງກັບຢູ່ໄທແຮງເນາະທຸກຄົນ. ຢູ່ໄທແຮະເຮົານີ້ ເພິ່ນນີ້ຊິກຳນົດກົດເກນຢ່າງດີເນາະ ພໍ່ແມ່ພີ່ນ້ອງ ຊຶ່ງອາຍຸກໍໜ້າຈະປະມານ 17 18 ແມ່ນບໍ່ ພໍ່ແມ່ພີ່ນ້ອງ ຖ້າບ່າວພອນຈຳບໍ່ຜິດເນາະ ຈຶ່ງສາມາດວຸດທິພາວະ ຫຼືຫຍັງ ຫຼືວ່າສາມາດມີຄອບຄົວໄດ້ເນາະ. ເພິ່ນກໍຊິມີກົດໝາຍຄຸ້ມຄອງເດັກເນາະທຸກຄົນ. ແຕ່ວ່າຢູ່ປະເທດລາວເນາະ 12 13 ປີນີ້ ສາມາດມີຄອບຄົວໄດ້ແຫຼະເນາະທຸກຄົນ. ນີ້ນະ ຄວາມແຕກຕ່າງກໍແຕກຕ່າງກັນຫຼາຍເນາະ ແຕ່ວ່າຊິເປັນບາງຊົນເຜົ່າເດີພໍ່ແມ່ພີ່ນ້ອງ. ແຕ່ບ່າວພອນກໍວ່າ ກໍບໍ່ບາງຊົນເຜົ່າໃດ ເທົ່າທີ່ເຫັນມາ ຢູ່ແຖວບ້ານບ່າວພອນກໍປະມານ 14 ເອົາຜົວແລ້ວກໍມີເນາະ ພໍ່ແມ່ພີ່ນ້ອງ. ບາງຄົນນີ້ 16 17 ໄດ້ລູກໜຶ່ງແຫຼະເນາະ. ແຕ່ວ່າມັນກໍຊິມີຂໍ້ເສຍເນາະ ມັນບໍ່ຄືເດັກນ້ອຍທີ່ວ່າໂຕເຕັມທີ່ເນາະ ແນວຄິດ ຫຼືວ່າການສ້າງສາ ການລ້ຽງຄອບຄົວ ຫຼືວ່າລ້ຽງບຸດລ້ຽງຫຍັງ ມັນກໍບໍ່ຄ່ອຍດີເດ້ເນາະ ພໍ່ແມ່ພີ່ນ້ອງ. ຂະໜາດຄົນເຮົາເຈົ້າຂ້ອຍທົ່ວໄປນີ້ ອາຍຸ 20 ກວ່າ 30 ບາງຄົນຍັງດູແລຄອບຄົວບໍ່ໄດ້ເນາະ. ອັນນີ້ 12 13 ມາເຮັດກະຕູບນ້ອຍ ນອນຖ້າຜູ້ບ່າວໃຫ້ມາຫຼິ້ນມາລົມແຫຼະ. ນີ້ເນາະທຸກຄົນ ຄວາມແຕກຕ່າງເນາະ. ແຕ່ວ່າຖ້າມາລົມແລ້ວເນາະ ຫຼັບນອນນຳກັນກະໄດ້ເນາະ ພໍ່ແມ່ພີ່ນ້ອງ ຫຼັບນອນນຳກັນກະໄດ້ ແຕ່ວ່າຖ້າຜູ້ໃຫຍ່ບໍ່ຮູ້ເນາະ ຖ້າຜູ້ໃຫຍ່ບໍ່ຮູ້ນີ້ ກະບໍ່ເປັນຫຍັງເນາະທຸກຄົນ. ຫຼັບນອນດົນໆກະບໍ່ເປັນຫຍັງ ຖ້າຜູ້ໃຫຍ່ບໍ່ຮູ້ ແຕ່ຖ້າຜູ້ໃຫຍ່ຮູ້ ເພິ່ນກະຊິຂໍໃຫ້ແຕ່ງກັນເນາະ. ແຕ່ວ່າການຂໍການແຕ່ງນີ້ກະຊິບໍ່ມີຄ່າສິນສອດໃດ໋ ພໍ່ແມ່ພີ່ນ້ອງເນາະ. ນີ້ ສາມາດຢູ່ນຳກັນໄດ້ເລີຍເນາະທຸກຄົນ ບໍ່ມີຄ່າດອງຄ່າດອງຄືທົ່ວໆໄປເນາະ. ບ່າວພອນກໍຕົກໃຈເດ້ ບ່າວພອນກໍເຫັນຄລິບທີ່ເຂົາໄປສຳພາດເນາະທຸກຄົນ. ໂອ້ ອາຍຸ 12 13 ປີເນາະທຸກຄົນ ມີແຟນມີຫຍັງແຫຼະ. ສ່ວນມາກກໍຊິເປັນຊົນເຜົ່າເນາະ ຊົນເຜົ່າຕາມອີກຊົນນະບົດນອກໆ ຢູ່ທີ່ອອກນອກທີ່ແບບວ່າຫ່າງຄວາມຈະເລີນເນາະ ສ່ວນຫຼາຍໃດ໋. ແຕ່ວ່າທົ່ວໆໄປກໍມີຄືກັນ ອັນທີ່ວ່າເອົາຜົວແຕ່ຍັງນ້ອຍເນາະ ແຕ່ກໍມີເນາະທຸກຄົນ. ແຕ່ວ່າ 13 ປີນີ້ມັນກໍຍັງນ້ອຍແຮງເດ້ ບ່າວພອນວ່າ. ແຕ່ວ່າພໍ່ແມ່ເຂົາເຈົ້າກໍອາດຈະເປັນແບບວ່າ ເຂົາຮຽກວ່າປະເພນີ ຫຼືວ່າເປັນມາແບບນັ້ນຕະຫຼອດມັ້ງເນາະທຸກຄົນ ທີ່ວ່າລູກສາວນີ້ໃຫຍ່ 13 14 ນີ້ ເພິ່ນຊິມາເຮັດກະຕ໊ອບນອນແຍກອອກຕ່າງຫາກເນາະ. ອັນນີ້ບ່າວພອນກໍບໍ່ເຂົ້າໃຈຄືກັນ ແຕ່ວ່າມີຜູ້ບ່າວມາຈີບມາໂອ້ມາລົມແຫຼະ ນີ້ແຫຼະ. ແຕ່ຖ້າຢູ່ປະເທດໄທນີ້ບໍ່ໄດ້ນະທຸກຄົນເນາະ 13 14 ປີ ຖືວ່າພໍ່ແມ່ເຂົາເຈົ້ານີ້ຍາກເນາະ ຊິໃຫ້ຫຍຸ້ງເນາະ. ແຕ່ກະ ອາດຈະມີຄຸຍມີຫຍັງກັນ ອາດຈະມີຢູ່ ແຕ່ອັນນີ້ມັນກະເກີນໄປນະທຸກຄົນເນາະ ໄປເຮັດກະຕອກກະຕ໊ອບໃຫ້ນອນ ແຕ່ວ່າມັນກະສ່ຽງອັນຕະລາຍໄດ໋ ແບບນີ້ ແຖມຍັງມາ ຖ້າວ່າມາຈີບມາຕິດນີ້ ຖ້າຜູ້ແສຜູ້ສາວນີ້ຈຳໃຈຍອມນີ້ ກະສາມາດນອນນຳກັນໄດ້ເນາະທຸກຄົນ ນອນເທົ່ານັ້ນເທົ່ານີ້ເດືອນກໍໄດ້ ຄັນພໍ່ແມ່ບໍ່ຮູ້ເນາະ ຖ້າພໍ່ແມ່ຮູ້ເພິ່ນກໍຊິຈັບແຕ່ງ ຫຼືວ່າໃຫ້ມາຂໍເນາະ ແຕ່ວ່າຂໍແບບບໍ່ມີສິນສອດເນາະທຸກຄົນ ແຕ່ວ່າຖ້າໃຜເລີກນີ້ ຫຼືວ່າປະຖິ້ມກັນນີ້ ເພິ່ນກໍຊິປັບໃໝຕາມຮີດຄອງປະເພນີເນາະ ຜິດຜີເນາະ ເພິ່ນຊິເອີ້ນວ່າຜິດຜີເນາະ ພໍ່ແມ່ພີ່ນ້ອງ ເພິ່ນກໍຊິປັບຊິໃໝເນາະ ແຕ່ວ່າສິ່ງທີ່ບ່າວພອນເຫັນມັນກະແຕກຕ່າງເນາະ ແຕກຕ່າງຄືອາຍຸນີ້ຍັງນ້ອຍໂພດເນາະ ພໍ່ແມ່ພີ່ນ້ອງ ຊຶ່ງຄວາມແຕກຕ່າງກັບປະເທດໄທນີ້ແຕກຕ່າງແຮງເນາະ ປະເທດໄທຖ້າອາຍຸສ່ຳນີ້ນີ້ຜິດກົດໝາຍເດ້ເນາະ ພໍ່ແມ່ພີ່ນ້ອງ ຜິດກົດໝາຍເນາະ ຕ້ອງ 17 18 ຂຶ້ນໄປເນາະທຸກຄົນ ຖ້າຢູ່ປະເທດໄທເນາະ ນີ້ແຫຼະເຂົາເວົ້າ ອາຍຸ 13 14 ນີ້ເອົາໄປ ໂອ້ຍ ຊິເປັນໄປໄດ້ເດ້ເນາະ ກໍຄືເວົ້າແຫຼະເນາະ ຢູ່ຕາມຊົນເຜົ່າ ຕາມໄຮ່ ຕາມຊົນນະບົດ ແບບນັ້ນກໍຊິແບບຫາກິນຫາຫຍັງຕາມທຳມະຊາດເນາະ ກໍຕາມມີຕາມເກີດຫັ້ນເນາະທຸກຄົນເນາະ ແຕ່ວ່າບ່າວພອນກໍເພິ່ງເຫັນໄດ໋ ເພາະວ່າເຫັນໃນຄລິບທີ່ເຂົາເຈົ້າໄປສຳພາດເນາະ ໂອ້ ແບບນີ້ກໍມີເນາະ ບ່າວພອນກໍເພິ່ງຮູ້ເນາະ ທີ່ວ່າໄປສ້າງກະຕົງກະຕ໊ອບເນາະ ນອນລໍໃຫ້ຜູ້ບ່າວມາຈີບມາຄຸຍເນາະທຸກຄົນ ນີ້ແຫຼະ ເກີດມາຄັ້ງແລກ ບ່າວພອນກໍເຫັນ ໂອ້ ບ່າວພອນວ່າຢູ່ປະເທດລາວນີ້ແບບນີ້ກໍມີເນາະ ແຕ່ວ່າຖ້າທົ່ວໄປກໍ ນັ້ນແຫຼະທຸກຄົນ ທົ່ວໄປກໍເອົາຜົວແຕ່ຍັງນ້ອຍໆ ກໍມີຫຼາຍເນາະ ອາຍຸ 13 14 ນະ ມີຜົວມີຫຍັງນະ ລູກໜຶ່ງລູກສອງ ແລ້ວກໍມີເດ້ ຢູ່ແຖວບ້ານບ່າວພອນນີ້ກໍມີເນາະ ແຕ່ວ່າກໍຖ້າເຫັນເປັນກະຕ໊ອບນີ້ກໍບ່າວພອນຫາກໍເຫັນນີ້ແຫຼະ ແຕ່ກໍເປັນຊົນເຜົ່າ ຫຼືວ່າຊົນເຜົ່າຊິເປັນແບບຄ້າຍໆແມ້ວ ຄ້າຍໆຫຍັງເນາະ ຢູ່ໃນປະເທດລາວເນາະທຸກຄົນ ແຕ່ວ່າຍັງນ້ອຍແຮງ ບ່າວພອນວ່າເນາະ ຢ່າງນ້ອຍກໍ 18 19 ຂຶ້ນໄປກໍ ໂອ້ ຍັງພໍວ່າເດ້ເນາະ ພໍ່ແມ່ພີ່ນ້ອງ ອັນນີ້ 12 ປີ ຊິເອົາ ຊິສ້າງຊິສາແບບໃດ 12 ປີເນາະ ຍັງບໍ່ຈັກຄວາມເດ້ເນາະ ເອົາມາຈັກໜ້ອຍກໍຢູ່ນຳກັນກໍ ໂອ້ຍ ໄດ້ລູກໄດ້ເຕົ້າເນາະ ແບກອອງໄປສັກເຂົ້າສັກຫຍັງໄປຊັ້ນແຫຼະເນາະທຸກຄົນ ຍອມແລ້ວບ່າວພອນ ຖ້າເປັນບ່າວພອນນີ້ບໍ່ລອດເລີຍເນາະທຸກຄົນ ເຮົາຊິໄປແບບໃດເນາະ ໄປສ້າງໄປສາບໍ່ໄດ້ ອາຍຸຍັງນ້ອຍເນາະ ນີ້ແຫຼະ ອັນນີ້ກໍເປັນເລື່ອງແຕ່ລະຊົນເຜົ່າຢູ່ໃນປະເທດລາວເນາະທຸກຄົນ ບ່າວພອນກໍເອົາມາເວົ້າໃຫ້ຟັງເນາະ ບາງຄົນກໍອາດຈະຮູ້ແລ້ວ ຫຼືວ່າບາງຄົນອາດຈະບໍ່ເຄີຍເຫັນເນາະ ນີ້ແຫຼະ ບ່າວພອນກໍຍັງຫາກໍເຄີຍເຫັນເນາະວ່າ ໂອ້ ຢູ່ປະເທດລາວກໍມີແບບນີ້ເນາະ ມີເຮັດກະຕ໊ອບແບບຊີ້ແບບຊີ້ ແຕ່ວ່າຢູ່ໄທຄືຊິບໍ່ມີເນາະ ພໍ່ແມ່ພີ່ນ້ອງ ຢູ່ໄທກະມີຫຼາຍຊົນເຜົ່າຄືກັນ ແຕ່ກະຄືຊິບໍ່ມີເນາະ ທີ່ວ່າໄປເຮັດແບບກະຕູບເຮັດຫຍັງໃຫ້ລູກສາວນີ້ນອນ ແລ້ວກະໃຫ້ຜູ້ບ່າວມາຈີບເນາະ ມີຄືກັນບໍ່ ພໍ່ແມ່ພີ່ນ້ອງ? ບ່າວພອນກະຍັງບໍ່ເຫັນຂ່າວເນາະ ອາດຊິຍັງບໍ່ມີດອກເນາະທຸກຄົນ ເພາະວ່າມັນກະ ຢູ່ໄທມັນກໍຍັງມີກົດໝາຍຄຸ້ມຄອງເດັກເນາະ ນັ້ນແຫຼະທຸກຄົນ ຄລິບນີ້ກໍອອກຄຳຄິດຄຳເຫັນໄດ້ເນາະ ບ່າວພອນກໍແບບວ່າເອົາມາເວົ້າແລ້ວກໍພູດຄຸຍກັນເນາະ ບ່າວພອນກໍບໍ່ເຄີຍເຫັນເນາະທຸກຄົນ.